ເປີດໃຊ້ເສັ້ນທາງ 4B ຈາກເມືອງຫົງສາ ແຂວງໄຊຍະບູລີ ໄປຫາບ້ານຊຽງແມນ ເມືອງຈອມເພັດ ແຂວງຫຼວງພະບາງ. ຈະສຳເລັດກໍ່ສ້າງທາງຈາກບ້ານຕານມີໄຊ ເມືອງໄຊທານີ ໄປຫາບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຊົມ, ພິທີເປີດນຳໃຊ້ເສັ້ນທາງ 4B ໄດ້ຈັດຂຶ້ນເມື່ອວັນທີ 14 ມັງກອນ ປີ 2020 ຜ່ານມາ ທີ່ເມືອງຈອມເພັດ ແຂວງຫຼວງພະບາງ, ເຂົ້າຮ່ວມໂດຍທ່ານ ສົມສີ ດວງດີ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງການເງິນ, ທ່ານ ບຸນຈັນ ສິນທະວົງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຄຳຂັນ ຈັນທະສຸກ ເຈົ້າແຂວງຫຼວງພະບາງ ແລະ ທ່ານ ພີລະເມດ ວຸດ ປະທານອົງການນິດາ ພ້ອມດ້ວຍຄະນະເຂົ້າຮ່ວມ. ໂຄງການກໍ່ສ້າງເສັ້ນທາງ 4B ຈາກເມືອງຫົງສາ ແຂວງໄຊຍະບູລີ ໄປຫາບ້ານຊຽງແມນ ເມືອງຈອມເພັດ ແຂວງຫຼວງພະບາງ ມີຄວາມຍາວທັງໝົດ 114 ກິໂລແມັດ, ປູຢາງສອງຊັ້ນ, ມີສອງຊ່ອງທາງສັນຈອນ, ໜ້າທາງກວ້າງ 8 ແມັດ ຢູ່ເຂດທົ່ງພຽງ, ເຂດຫຼຸບໂນນກວ້າງ 8 ແມັດ ແລະ ເຂດພູດອຍກວ້າງ 7 ແມັດ, ມີຂົວແປດແຫ່ງ, ລວມມູນຄ່າກໍ່ສ້າງ 1,977 ລ້ານບາດໄທ ຫຼື ປະມານ 578.96 ຕື້ກີບ, ເປັນເງິນກູ້ຢືມ 80%, ເງິນຊ່ວຍເຫຼືອລ້າ 20%, ສະໜັບສະໜູນດ້ານການເງິນຈາກລັດຖະບານໄທ ແລະ ສຳນັກງານຄວາມຮ່ວມມືພັດທະນາເສດຖະກິດກັບເພື່ອນບ້ານ ຫຼື ເອີ້ນວ່າ ນິດາ ແຫ່ງປະເທດໄທ. ໂຄງການໄດ້ເລີ່ມກໍ່ສ້າງແຕ່ວັນທີ 14 ສິງຫາ ປີ 2015 ຕາມສັນຍາໃຫ້ສຳເລັດ 32 ເດືອນ. ຮັບເໝົາກໍ່ສ້າງໂດຍບໍລິສັດ ຊໍທະວີກໍ່ສ້າງ ຈຳກັດ ແຫ່ງປະເທດໄທ. ເນື່ອງຈາກສະພາບບໍ່ອຳນວຍ, ການກໍ່ສ້າງຈຶ່ງລ່າຊ້າ 12 ເດືອນ, ປັດຈຸບັນສຳເລັດແລ້ວ 100%. ທ່ານ ສົມດີ ດວງດີ ກ່າວວ່າ ໂຄງການກໍ່ສ້າງທາງ 4B ແມ່ນໂຄງການຍຸດທະສາດຂອງລັດຖະບານລາວ ແລະ ລັດຖະບານໄທ ທີ່ໄດ້ພັດທະນາໂຄງລ່າງເຊື່ອມຈອດລະຫວ່າງສອງປະເທດໃຫ້ສະດວກສະບາຍຫຼາຍຍິ່ງຂຶ້ນ. ໂຄງການກໍ່ສ້າງເສັ້ນທາງຈາກຕານມີໄຊໄປຫາສີເກີດ ຈະສຳເລັດໃນເດືອນມິຖຸນາ ປີ 2020. ທ່ານ ສົມປະສົງ ຈັນທະວົງ ທີ່ປຶກສາໂຄງການ ແຈ້ງໃຫ້ຮູ້ວ່າ ແຜນການກໍ່ສ້າງເສັ້ນທາງຕານມີໄຊໄປຫາສີເກີດ ໃນເບື້ອງຕົ້ນແມ່ນຕ້ອງໃຫ້ສຳເລັດໃນທ້າຍເດືອນທັນວາ ປີ 2019 ແຕ່ການກໍ່ສ້າງຊັກຊ້າ ເນື່ອງຈາກຫຍຸ້ງຍາກທາງດ້ານການເງິນຂອງບໍລິສັດຮັບເໝົາ, ການເອົາສິ່ງກີດຂວາງ ແລະ ລະບົບສາຍໄຟອອກຈາກເຂດກໍ່ສ້າງ. ມາເຖິງເດືອນພະຈິກ ປີ 2019 ໂຄງການກໍ່ສ້າງໄດ້ສຳເລັດໄປແລ້ວ 81.4%, ຄາດວ່າຈະໃຫ້ສຳເລັດສົມບູນໃນເດືອນມິຖຸນາ ປີ 2020.